ໂດຍ ນະມັດສະການພະອາຈານ. ຂ້ານ້ອຍນີ້ນະເນາະ ເປັນຄົນມັກໄປວັດໄປວາ ແຕ່ຜູ້ໃດກໍຖາມວ່າ ເຈົ້າກໍໂຊກນຳເພິ່ນຢູ່ຫວາເນາະ. ຂ້ານ້ອຍກໍເລີຍຍິ້ມ ແລ້ວກໍຖາມວ່າໂຊກແບບໃດຫັ້ນນະເນາະ. ເພິ່ນວ່າຄັນແມ່ນມີໂຊກແລ້ວຢາກເຮັດບຸນໃຫຍ່ໆ ຕັ້ງກອງນັ້ນກອງນີ້ນະ ຂ້ານ້ອຍ. ແລ້ວເຮັດຈັ່ງໃດຄົນເຮົາຈຶ່ງຊິກາຍເປັນຄົນມີໂຊກ ຂ້ານ້ອຍ? ອໍ ຢາກມີໂຊກ. ໂດຍ ໂຊກດ້ານໃດລະ? ກະຈັ່ງວ່າ ກະຊິຊື້ເລກຊື້ເບີຕິບໍ ຂ້ານ້ອຍ. ອໍ ຂ້ານ້ອຍກໍບໍ່ເຂົ້າໃຈ ເພິ່ນຖາມວ່າໂຊກລາບລອຍເດ້ ຂ້ານ້ອຍ. ອໍ ໂຊກນີ້ມັນກໍມີຫຼາຍແບບ. ໂດຍ ໂຊກເລື່ອງຄອບຄົວ ໂອ້ ໂຊກເລື່ອງບຸນວາດສະໜາ ໂຊກເລື່ອງການມີກັນລະຍານະມິດທີ່ດີ. ໂອ້ ແຕ່ອັນນີ້ ໂດຍ ຄືຢາກຖາມວ່າມີໂຊກແບບວ່າໄອ້ປັງໆນັ້ນບໍ່? ໂດຍ ກະຊິແມ່ນຫັ້ນແຫຼະ ຂ້ານ້ອຍ. ກໍຄືຫຼາຍຄົນກໍຖາມພະອາຈານເນາະ ມາຂໍພອນກັບພະອາຈານ. ບາງຄົນນີ້ ໂອ້ ມາ ພະອາຈານ ຂໍໂຊກຂໍລາບແດ່. ພະອາຈານກໍເລີຍຖາມວ່າ ແມ່ອອກເອີຍ ຖ້າພະຮູ້ນະ ພະຄືຊິບໍ່ໄດ້ແຜ່ປັດໄຈຈາກອອກຕົນຍາດໂຍມດອກ. ໂອ້ ກໍພະກໍບໍ່ຮູ້ຄືກັນ. ບໍ່ມີຜູ້ໃດຮູ້ອະນາຄົດລ່ວງໜ້າດອກ. ເພາະວ່າການພະນັນນີ້ມັນເປັນສິ່ງທີ່ບໍ່ດີ. ໂອ້ ພະອາຈານກໍເຄີຍເຕືອນວ່າ ເລີກໄດ້ເລີກ ເບົາໄດ້ເບົາ. ຖ້າເລີກບໍ່ໄດ້ ຖ້າເບົາບໍ່ໄດ້ ກໍຕົວໃຜຕົວມັນ. ໂອ້ ໂດຍ ແມ່ນບໍ່ ຂ້ານ້ອຍ? ແລ້ວກໍຍັງມີອີກ ຫຼາຍຄົນກໍຖາມວ່າ ອາຈານ ຄົນມັກສ່ຽງໂຊກສ່ຽງລາບນີ້ ຄືຊິຄົນບາບເນາະ. ພະອາຈານກໍຢ່າເວົ້າຈັ່ງຊັ້ນ. ຄືເຂົາມັກສ່ຽງໂຊກ ກໍຄືເຂົາຢາກລຸ້ນ. ຖ້າເຮົາໄປເວົ້າໂຈມຕີນັ້ນ ພະອາຈານຄິດວ່າຄົນຫຼາຍຄົນນີ້ຄືຊິມັກສ່ຽງຢູ່ດອກ. ແຕ່ພະອາຈານກໍເລີຍບອກວ່າ ເອົາຈັ່ງຊີ້ຊະແມ່ອອກເອີຍ ເລີກໄດ້ເລີກ ເບົາໄດ້ເບົາ. ຖ້າເລີກບໍ່ໄດ້ ຖ້າເບົາບໍ່ໄດ້ ກໍຂໍໃຫ້ໂຊກດີ. ສາທຸ. ຈະໄດ້ມີເງິນທຳບຸນແມ່ນບໍ່? ໂອ້ ແມ່ນໆໆໆ. ແລ້ວກໍຫຼາຍຄົນກໍຖາມອີກໄດ໋ ບອກວ່າ ອາຈານ ຖ້າຂ້ານ້ອຍມີໂຊກ ຂ້ານ້ອຍຈະໄດ້ມີເງິນທຳບຸນ. ຖ້າເອົາເງິນທີ່ມີໂຊກນັ້ນໄປເຮັດບຸນນີ້ໄດ້ບຸນບໍ່? ໂດຍ ພະອາຈານກໍເລີຍບອກວ່າ ຖ້າບໍ່ໄດ້ບຽດບຽນເຂົາ ໂດຍ ໂດຍ ມັນກໍໄດ້ບຸນຄືກັນນັ້ນແຫຼະ. ໂອ້ ເພາະວ່າເຮົາເຮັດດ້ວຍໃຈສັດທາ ເຮົາເຮັດດ້ວຍບຸນ ດ້ວຍກຸສົນ ດ້ວຍຈິດທີ່ເຮົາບໍລິສຸດຜຸດຜ່ອງ ເຮົາບໍ່ໄດ້ໄປລັກເຂົາມາເດ້. ແຕ່ເລີກໄດ້ເລີກ ເບົາໄດ້ເບົາ ຄືພະອາຈານວ່ານະ. ໂອ້ ເພາະວ່າການພະນັນນີ້ບໍ່ດີ ເວົ້າງ່າຍໆ ຄືຜູ້ໃດເຫັນບໍ່ ຄູ່ມື້ນີ້ການພະນັນອອນລົງອອນລາຍ ເອົາໄປເອົາມາໝົດເນື້ອໝົດຕົວ ຂາຍລົດຂາຍບ້ານ ແຕກຄອບແຕກຄົວ. ເພາະສະນັ້ນແລ້ວ ພະອາຈານກໍຝາກເຕືອນໄວ້ເດີ ຜູ້ໃດທີ່ມັກສ່ຽງໂຊກສ່ຽງລາບນະ ບໍ່ແພ້ເຂົາດອກ ບໍ່ຊະນະເຂົາດອກ. ໂອ້ ແລ້ວເຈົ້າໄດ້ມັກສ່ຽງໂຊກຢູ່ບໍ່? ເນື່ອງດ້ວຍແມ່ອອກກໍເຄີຍອະທິຖານຂໍພອນ ປະວາລະນາວ່າຢາກຈະຂາຍທີ່ ຢາກຈະຂາຍທາງ. ຕອນນີ້ກໍຄືໄດ້ຂາຍສຳເລັດສົມຫວັງ ແລ້ວກໍໄດ້ມີໂຊກມີລາບພ້ອມວ່າຊັ້ນຊະ. ໄປ ເປັນຈັ່ງໃດລະ? ເຮັດຈັ່ງໃດຈະມີໂຊກ? ຝັນບໍ່ ຫຼືຈັ່ງໃດ? ຝັນ. ເລົ່າໃຫ້ຟັງເບິ່ງດູ. ກໍຝັນກ່ຽວອັນຫາພະອາຈານນັ້ນແຫຼະ. ແລ້ວກໍເລີຍວ່າ ໂອ້ ຕາຂ້າເອົາອັນນີ້ໄປໃຫ້ເພິ່ນ ຖືເພິ່ນຊ່ອຍໃຫ້ນີ້ ເພິ່ນໄປເພິ່ງບາລະມີເພິ່ນນີ້ ກໍຄືວ່າໂຊກ ຖືວ່າລາບນະ. ກໍເລີຍປັງວ່າຊັ້ນຊະ. ໂດຍ ແມ່ນແລ້ວ. ໄດ້ເທົ່າໃດລະ? ອໍ ໄດ້ອັນນັ້ນ ໄດ້ 100 ປາຍລ້ານ ໄດ້ 130 ລ້ານນີ້ລະ. ທີ່ກໍໄດ້ຂາຍ ທີ່ກໍໄດ້ຂາຍ ເລກກໍຖືກ. ທີ່ກໍໄດ້ຂາຍ ແຖມຍັງມີໂຊກມີລາບ. ອ້າວ ມື້ນີ້ແຫຼະ ມີພໍ່ອອກແມ່ອອກນີ້ລະ ມີຂັນຫ້າ ມີປັດຈຸປັດໄຈ ໃສ່ຂັນໃສ່ພານມາຖວາຍພໍ່ແມ່ຄູບາອາຈານ ເພື່ອທີ່ຈະສ້າງວັດສ້າງວາ. ຂ້ານ້ອຍໄດ້ຍິນຂ່າວວ່າພະອາຈານຈະສ້າງພະປະທານປາງນາກປົກ. ຂ້ານ້ອຍກໍເລີຍຢາກຮູ້ວ່າອານິສົງໃນການສ້າງພະນີ້ນະ ຂ້ານ້ອຍຈະໄດ້ຫຼາຍໄດ້ໜ້ອຍປານໃດ? ຂ້ານ້ອຍ ສາທຸ ເມດຕາແດ່. ຄືການສ້າງພະພຸດທະຮູບນີ້ວ່າຈະໄດ້ອານິສົງເທົ່າໃດ? ໂດຍ ແບບໃດ? ກໍຄືໃນພະໄຕປິດົກເພິ່ນບໍ່ໄດ້ຕັດໄວ້ວ່າ ໂອ້ ສ້າງພະພຸດທະຮູບນີ້ວ່າໄດ້ອານິສົງເທົ່າໃດເທົ່າໃດ ເພາະວ່າແຕ່ກ່ອນພະພຸດທະຮູບນີ້ກະບໍ່ທັນມີ. ໂອ້ ໂດຍ ກະຫາກະມີຕອນສະໄໝພະນາກກະເສມ ກໍຄື ໂອ້ 500 ປີ ຕອນທີ່ພະພຸດທະເຈົ້າເພິ່ນປະລິນິບພານແລ້ວ. ແຕ່ຖ້າເຮົາອຸປະມາກໍຄືການສ້າງພະນີ້ກໍດີກວ່າສ້າງມານ ເພາະວ່າສ້າງພະນີ້ຄືສ້າງຄຸນງາມຄວາມດີ ເປັນຕົວແທນ ເປັນນາມສົມມຸດຂອງພະພຸດທະເຈົ້າ ເປັນຕົວແທນຂອງພະພຸດທະເຈົ້າ. ເຖິງແມ້ວ່າມັນຈະເປັນອິດ ເປັນປູນ ເປັນຊາຍກໍຕາມ, ແຕ່ເຮົາໃຫ້ເບິ່ງໄປເລິກໆກວ່ານັ້ນວ່າ ພະພຸດທະເຈົ້າເພິ່ນເປັນຈັ່ງຊີ້ຈັ່ງຊີ້ ເຂົາ ພໍ່ແມ່ຄູບາອາຈານເພິ່ນໄດ້ເຮັດໄດ້ພາມາ. ແຕ່ເຮົາໃຫ້ສ້າງພະສ້າງເຈົ້າກໍຄືເອົາໄວ້ຖ້າກາບ ເອົາໄວ້ຖ້າບູຊາ ແລະ ນຶກເຖິງອົງສົມເດັດສຳມາສຳພຸດທະເຈົ້າ. ເອົາໄວ້ເປັນທີ່ສວດມົນ ເອົາໄວ້ເປັນທີ່ປະຕິບັດທຳ ເອົາໄວ້ເປັນທີ່ເພິ່ງທາງໃຈ. ສະນັ້ນແລ້ວ ການສ້າງພະນີ້ກໍຄືສ້າງເພື່ອລະນຶກນຶກເຖິງຄຸນງາມຄວາມດີ ລະນຶກນຶກເຖິງພະພຸດ ພະທຳ ພະສົງ ລະນຶກ ທັງນີ້ກໍຄືຕ້ອງມີສັດທາກ່ອນເຖິງຈະສ້າງໄດ້ເດີ. ໂອ້ ສາທຸ. ຕອນນີ້ພະອາຈານກໍກຳລັງລວບລວມປັດຈຸປັດໄຈຈາກຄະນະສາຍບຸນສາຍຍາດຕິທຳ ທີ່ຮ່ວມກິນຮ່ວມທານ ຮ່ວມສ້າງຮ່ວມສາ ຮ່ວມສົມທົບທຶນໃນການສ້າງພະພຸດທະຮູບປາງນາກປົກ. ບາງຄົນກໍຮ່ວມ 10 ບາດ 20 ບາດ, ບາງຄົນກໍຮ່ວມ 10 ພັນ 20 ພັນກີບເນາະ. ກໍສາມາດຮ່ວມດ້ວຍຊ່ວຍກັນເດີ, ຮ່ວມກິນຮ່ວມທານ, ຮ່ວມສ້າງຮ່ວມສາ, ສ້າງໄວ້ໃຫ້ລູກໃຫ້ຫຼານ, ໃຫ້ບ້ານໃຫ້ເມືອງ, ໃຫ້ກັບພະພຸດທະສາສະໜາ. ໂຍມພໍ່ໂຍມແມ່ໂຍມພີ່ທ່ານໃດຢາກຈະຮ່ວມກໍສາມາດຮ່ວມໄດ້ເດີ. ຢ່າຕົກຂະບວນບຸນເດີ. ຕັ້ງຈິດອະທິຖານດີໆ. ຮ່ວມບຸນຄັ້ງນີ້ໃຫ້ສະບາຍຈິດສະບາຍໃຈ. ຄິດຊະວ່າເຮັດບຸນຕ້ອນຮັບປີໃໝ່, ເປີດໂຊກເປີດລາບ, ເປີດວາສະໜາ, ເປີດບາລະມີ, ເປີດດວງຊະຕາເສດຖີ, ເປີດດວງການເງິນການງານ, ແກ້ດວງຕົກແກ້ດວງຊວຍ. ສ້າງນຳກະທຳບຸນຄັ້ງນີ້ ອຸທິດບຸນກຸສົນໃຫ້ກັບເຈົ້າກຳນາຍເວນເນາະ. ຢ່າຕົກຂະບວນບຸນເດີ, ຮ່ວມດ້ວຍຊ່ວຍກັນ. ຂໍຈະເລີນພອນ.